ຍດີທ່ານຜູ້ຊົມ, ມື້ນີ້ເອໄດ້ພາທ່ານຜູ້ຊົມນີ້ມາຊົມຫັດຖະກຳເຜົ່າອາຄາໂອມາ. ແຕ່ລະລາຍການຫັ້ນຈະໄດ້ໂຊໃຫ້ທ່ານຜູ້ຊົມໄດ້ເບິ່ງເນາະວ່າ ແຕ່ລະລາຍການຫັ້ນລາຄາເທົ່າໃດ. ແຊວຈະນີ້ແລ້ວ ແລ້ວກໍໄປຕິດຢູ່ອັນຕີນຊີ້ນຈະນີ້ເນາະ. ອັນນີ້ 200,000 ຕໍ່ຜືນເນາະ. ຕີນນ້ອຍຕີນໃຫຍ່ຄືກັນໝົດອະ. ບໍ່ແມ່ນ ເພັດມີແຄ່ນັ້ນ ແຕ່ລະແຄ່ມັນມີລາຄາແມ່ນແລ້ວ. ໂອ້ ອັນນີ້ຫັ້ນຢູ່ເຄິ່ງກາງຕົວນີ້ເນາະ. ແມ່ນ ແລ້ວກໍຕົວນີ້ມາເພີ່ມອີກ ແຕ່ວ່າຢູ່ໃນນີ້ຫັ້ນ ອັນນີ້ຫັ້ນທີ່ 200,000 ຫັ້ນ ທັງໝົດນີ້ ຢູ່ໃນອັນນີ້ 200,000 ໜຶ່ງ ສອງ ສາມ ອັນນີ້ຕິ. ບໍ່ແມ່ນ ອັນນີ້ມັນຫັ້ນຕ່າງຫາກ ອັນນີ້ມີ ໂອ້ ມີແຕ່ຕົວນີ້ຫັ້ນ 200,000 ອັນນີ້ນີ້ສະແດງວ່າຢູ່ເຄິ່ງກາງນີ້ເນາະ. ແມ່ນ ອັນນີ້ຫັ້ນລາຄາໜຶ່ງ ຕົວນີ້ລາຄາ ສະຫຼຸບແລ້ວຕີນພໍດີ 100,000 ພໍດີ 300,000 ເນາະ ຕີນຊີ້ນເນາະ. ຕົວຢ່າງວ່າຢາກໄດ້ວ່າໄປຫຍິບໃສ່ຊີ້ນສຳເລັດເລີຍ ຊັ້ນເອົາອັນນີ້ຊັ້ນ 450,000 ເນາະ. ອັນນີ້ຕີນຊີ້ນເນາະ. ອັນນີ້ແຊວ ອັນນີ້ແຊວລົດຫຼາຍອັນນີ້ເນາະ. ອັນນີ້ເປັນ ອັນນີ້ໂຕແຄບຢູ່ຕີນຊີ້ນຫັ້ນເນາະ. ອັນນີ້ກະນີ້ຕາມໃດ ອັນນີ້ມັນງ່າຍກວ່າ ແລ້ວກໍອັນນີ້ຍາວກວ່ານີ້ ແລ້ວກໍແບບຄຸນໆ ໃສ່ໃນ 200,000. ອັນນີ້ຫັ້ນນະ ກໍຂຽວໄວ້ຢູ່ຫັ້ນເດ້ ຕົວນີ້ໃສ່ໃນ 150,000. ອັນນີ້ມັນແຄ່ນ້ອຍເນາະ ແຄ່ນ້ອຍ ຖ້າແມ່ນອັນລົດໃຫຍ່ເທົ່ານີ້ເນາະ ລົດໃຫຍ່ນີ້ມັນ 200,000 ກີບ. ອັນນີ້ຍາເດ້ນີ້ ເນາະ. ອັນນີ້ກໍຕີນຊີ້ນຄືກັນເນາະ. ລາຍນີ້ອັນນີ້ 200,000. ແມ່ນແລ້ວ ລາຍນີ້ຫາຄູ່ໜຶ່ງ 200,000. ລາຍນີ້ນີ້ຄູ່ໜຶ່ງ 200,000 ຕົວນີ້ເນາະ. ແມ່ນ ຕົວໃສ່ແຄບຊີ້ນ ເບີໜຶ່ງ 100,000 ແລ້ວກໍລາຍຕົວນີ້ນີ້ 100,000. 150,000 ນີ້ ນີ້ຂຽວໄວ້ ລາຍນີ້ນີ້ຄູ່ ລາຍແບບ ແຄບຊີ້ນມີຫຼາຍແບບເນາະ. ລາຍແບບນີ້ ອັນນີ້ຄູ່ໜຶ່ງ 150,000. ແມ່ນ ລາຍແບບນີ້ຄູ່ໜຶ່ງ 150,000. ອັນນີ້ກໍເປັນຕີນເຈົ້ານີ້ນີ້ 450,000 ເລີຍເນາະ. ອັນນີ້ແຄບເສື້ອ ອັນນີ້ແຄບເສື້ອ ຕົວນີ້ນີ້ແຄບເສື້ອ ນີ້ຢູ່ນີ້ ນີ້ແບບນີ້. ອັນນີ້ນີ້ແຄບເສື້ອແບບນີ້ເນາະ. ແມ່ນ ອັນນີ້ໄດ້ແຖວໜຶ່ງ ແຖວໜຶ່ງອະ ອັນນີ້ ແຖວໜຶ່ງ ອັນນີ້ເທົ່າໃດ? ອັນນີ້ແຖວໜຶ່ງຂອງແພເສື້ອເນາະ. ອັນນີ້ເທົ່າໃດນີ້? ເບື້ອງໜຶ່ງ 50 ກີບ. ຫຍິບເສື້ອແລ້ວ ແລ້ວກໍໄປແຄບໃສ່ ອັນນີ້ນີ້ແຄບ ອັນນີ້ແຄບໜານີ້ເນາະ ອັນເບີໜຶ່ງ ອັນນີ້ 50,000 ແມ່ນ ອັນນີ້ກໍ 50,000 ອັນນີ້ກໍໃສ່ເບິ່ງນີ້ ບໍ່ແມ່ນ ອັນນີ້ມັນ ອັນນີ້ລາຍກັບເທົ່າໃດນີ້? ເນາະ ອັນແຄບໜາ ອັນແຄບໃຫຍ່ຫັ້ນນີ້ເນາະ 50,000 ກີບ ອັນນີ້ແຄບນ້ອຍ 25,000 ກີບ ເບີໜຶ່ງຫັ້ນເດີ ອັນນີ້ໂຕຊາເລນີ້ເບີໜຶ່ງ ໄລ່ຕົວນີ້ເລີຍແມ່ ໄລ່ອັນນີ້ເລີຍແມ່ ໄລ່ເລີຍ ໄລ່ ເປັນເລື່ອງຈະໄດ້ເລີຍ 130,000 ອັນນີ້ 130,000 ອັນນີ້ຫັ້ນນະ ຄູ່ໜຶ່ງນີ້ 130,000 ຄູ່ໜຶ່ງ ອັນນີ້ 130,000 ຕົວຢ່າງວ່າ ມີລູກເຂົາຢາກໄດ້ໄປແຄບເສື້ອ ຕົວນີ້ ຕົວນີ້ 130,000 ເຊິ່ງໄດ້ອັນນີ້ເນາະ 130,000 ນີ້ໄດ້ຄູ່ໜຶ່ງອັນນີ້ເນາະ ອັນນີ້ 130,000 ອັນຢູ່ແຂນມັນນັ້ນດູ ແຄບອັນນີ້ຫັ້ນນະ ຢູ່ແຂນມັນນັ້ນເທົ່າໃດ ອັນແຂນມັນຕົວນີ້ ຕົວນີ້ນີ້ ຖ້າບໍ່ມີອັນນີ້ ມີແຕ່ແຄບອັນນີ້ ປະມານ 20,000 ກີບ ອັນນີ້ອັນ 20,000 ອັນມັນມີຕົວ ອັນນີ້ເຮົາຫັ້ນຊື້ແຄບໃຫຍ່ເນາະ ຜູ້ໃດຢາກໄດ້ກວ່ານີ້ນະ ອັນນີ້ມັນປາກົດບໍ່ໄດ້ ອັນນີ້ນະ ອັນນີ້ລະຊື້ມາໃຫ້ ອັນນີ້ແຄບກໍແຄຢູ່ໃນອັນນີ້ນະ ອັນນີ້ນີ້ 40,000 ກີບ. ອັນນີ້ໂຕໃສ່ໂຕນີ້ເນາະ ອັນນີ້ເນາະ ແຕ່ວ່າຊິໃສ່ແບບນີ້ຕ່າງຫາກອີກເນາະ. ແບບນີ້ນີ້ມັນ ອັນນີ້ນີ້ 20,000 ກີບ. ອັນນີ້ 80 ອັນນີ້ 20,000 ແມ່ນ ຊິຕໍ່ກັນເຈົ້ານີ້ ຕໍ່ກັນເຈົ້ານີ້ເນາະ. ເຮັດເປັນຊຸດນັ້ນ ເຮັດເປັນຊຸດເລີຍນະ ຊຸດໜຶ່ງຫັ້ນ ແຂນເສື້ອ ອັນນີ້ທາງນີ້ ບໍ່ໄດ້ແຄ່ເທື່ອເນາະ ຕຳເລີຍເນາະ ເອົາຈານນີ້ມາໃສ່ກໍໄດ້ຕິ ແມ່ນນະ ອັນຈານນີ້ອັນນັ້ນມາໃສ່ຢູ່ຈານນີ້ກໍໄດ້ຕິ ໄດ້ ກໍແບບດຽວຫັ້ນແຫຼະ ແບບດຽວໝົດ ແລ້ວຈະໄດ້ໃສ່ສອງເບື້ອງ ແບບນີ້ຈະໄດ້ໃສ່ ມີແຕ່ວ່າຄັນ ຢູ່ໜ້າເອິກກັບຢູ່ແຂ້ງນີ້ຄືກັນແຫຼະ. ຕ່າງກັນ. ຕ່າງກັນດອກ ຫຼາຍອັນນັ້ນ. ຕົວນີ້ນີ້ ອັນນີ້ນີ້ ຕ້ອງຫຍິບຢູ່ອັນນັ້ນ ຢູ່ແຂງນີ້ແຫຼະ ແຂນເສື້ອຕົວນີ້ ແຂນເສື້ອຕົວນີ້ ເຂົາຈະໄດ້ສອງ ຈັ່ງໃດກໍ ຈັ່ງໃດກໍ ອັນນີ້ຈະຫຍິບຈັ່ງໃດນະ? ອັນນີ້ນີ້ ກໍຫຍິບແບບນີ້. ບໍ່ ເວລາຫຍິບແລ້ວ ແລ້ວກໍຈະມາຕໍ່ເຮັດແຂນເສື້ອຈັ່ງນີ້. ກໍນີ້ ກໍຕໍ່ແບບນີ້ ຕັດຈັ່ງນີ້ກ່ອນເນາະ. ອັນນີ້ຫັ້ນເນາະ ກໍຢູ່ນີ້ ອັນນີ້ເປັນແຂນເສື້ອ ດຽວນີ້ນ້ອງຫຍິບຢູ່ຫັ້ນເປັນແຂນເສື້ອເນາະ ເນາະ. ເຮັດກໍແຂນຫັ້ນ. ໃສ່ແບບນີ້ ຈະນີ້ແຖວໜຶ່ງ ອັນນີ້ເທົ່າໃດ? ອັນນີ້ນີ້ 20 ພັນ ແລ້ວມັນ 20 ພັນ ອັນນີ້ 40 50 ແລ້ວໝົດ ເອັດ ອັນນີ້ 50 ໄດ້ ບູຊາຈີມາບໍ່ລະ? ອັນນີ້ 20 ອັນນີ້ 50 ອັນນີ້ກໍ 20. ຄູ່ໜຶ່ງເປັນ 10 90 ໂອ້ ອັນນີ້ 20 20 ກໍເປັນ ອັນນີ້ 50 ເປັນ 90 ອັນນີ້ປອກແຂນຢູ່ເຄິ່ງກາງ ກໍຢູ່ນີ້ ອັນນີ້ 15 ພັນເລີຍ. 15 ພັນ ອັນນີ້ 15 ພັນ ພໍດີເສຍ 10 ພັນ. ອັນແຄບຖົງຈະນີ້ດູ ຫຍິບສຳເລັດຈະນີ້ 250,000 ແລ້ວກໍຄັນຕົວຢ່າງເຂົາຈະເອົາແຕ່ແຄບຈະນີ້ດູ ເອົາແຄບນີ້ ລາຄານີ້ຄືອັນໂຕແຄບເສື້ອ ມີມາວ່າລະນາໄດ ແຕ່ແຄບນ້ອຍນີ້ 50 ພັນ ເອົາແຄບໃຫຍ່ອັນໂຕ ເອົາເປັດນີ້ເນາະ ອັນນັ້ນນີ້ ໂຕໜຶ່ງຫັ້ນ 80 ພັນ. ແຄບນ້ອຍ 50 ແຄບໃຫຍ່ 80. ອັນນີ້ ລົງມາໜຶ່ງຮ້ອຍແລ້ວກໍຈະບູ ອັນນີ້ນີ້ເທົ່າໃດ? ອັນນີ້ຫັ້ນນະ ອັນນີ້ກໍ 250,000. ໂມໂຕກາຄືຈິໂມຍກາ ມາເອການີ້ເປັນ ຄັນເຂົາຈະເອົາແຄບ ມີແຕ່ແຄບ ມີຈິມີໂນໂຕການະ ກວ່າຈຸນີ້ຈະເປັນຕາເດັກບໍລິຈິເມ ແສນໜຶ່ງ. ແສນໜຶ່ງ ແສນໜຶ່ງ. ອັນນີ້ນີ້ປອກຂາເນາະ. ປອກຂາ ໃສ່ຕົວນີ້ເນາະ ອັນນີ້ນີ້ຄູ່ໜຶ່ງເທົ່າໃດອັນນີ້? ແສນໜຶ່ງ ອັນນີ້ແສນໜຶ່ງ ອັນນີ້ຄູ່ໜຶ່ງແສນໜຶ່ງ ມີອັນມັດພ້ອມຕິ ແສນໜຶ່ງ. ມີສາຍມັດໃຫ້ພ້ອມ ອັນນີ້ປອກຂາ ຫ້ອຍກະແຈເນາະ ອັນນີ້ອັນ 50. ອັນນີ້ໃສ່ຄໍເນາະ. ໃສ່ຄໍ ໃສ່ຄໍນີ້ເທົ່າໃດ? 50. ອັນນີ້ກໍ 50. ອັນນີ້ນີ້ສາຍນີ້ ອັນນີ້ 300,000 ອັນນີ້ແສນໜຶ່ງ ອັນນີ້ໃສ່ ໃສ່ແອວ ມີຫຼາຍແບບເນາະ ລາຄາກັນໝົດຕິ. ໃສ່ແອວແສນໜຶ່ງ ອັນນີ້ກໍໃສ່ແອວນີ້ ອັນນີ້ນີ້ຈະມັດເນາະ ອັນນີ້ຈະໃສ່ ແບບນີ້ຍາກກວ່າເຈົ້າ ອັນນີ້ນະ ແບບນີ້ຍາກກວ່າ ແມ່ນແຫຼະ ແຕ່ວ່າແສນໜຶ່ງຄືກັນໝົດຕິ ອັນນ້ອຍອັນໃຫຍ່ແສນໜຶ່ງ ບໍ່ແມ່ນ ອັນນີ້ແຫຼະ. ອັນນີ້ກໍແສນໜຶ່ງຕິ. ອັນນີ້ແຊວມືໝົດເດ້ ແຊວມືໝົດເນາະ. ອັນນີ້ ອັນນີ້ນີ້ພື້ນໜຶ່ງເທົ່າໃດ? ບໍ່ຮູ້ລາຄາເທື່ອເນາະ. ຕັ້ງໃຈແຊວ ອັນນີ້ມື້ໜຶ່ງແລ້ວຕິ. ແບບນີ້ເຮົາຈະໄດ້ຕາແດງ ຈະໄດ້ຕີແດງ. ແມ່ນ. ອັນນີ້ເອົາມືແຊວໝົດເດ້ ງາມເດ້ເນາະ. ອັນນີ້ເທົ່າໃດ? ອັນນີ້ ອັນນີ້ກໍ 300,000 ເດ້. ສອງແບບ ອັນນີ້ນີ້ຄືກັນ ລາຄາ 300,000 ເນາະ. ຍາມໜາວນີ້ຈະນີ້ ຈະນີ້ ອັນນີ້ຍາມໜາວໃສ່. ຜ້າພັນຄໍເນາະ ອັນນີ້ເນາະ ຜ້າພັນຄໍ 300,000 ຜ້າເບຍ ອັນເຕັມລວດລາຍເຈົ້ານີ້ ເຕັມລວດລາຍເຈົ້ານີ້ ແບບນີ້ເນາະ. ມີແຕ່ລາຍແບບນີ້ຕິ. ລາຍໃດກໍມີ ລາຍໃດກໍມີ ແຕ່ວ່າລາຄາຄືກັນເນາະ. ຜ້າບຽງນີ້ 500,000. ອັນນີ້ລາຍຕັດນີ້ ອັນນີ້ ອັນນີ້ 300,000. ໃສ່ໃສ່ກໍໄດ້ ໃສ່ກໍໄດ້ ໃສ່ຢູ່ເສື້ອເຂົາກໍໄດ້. ເວລາ ອັນນີ້ຂອງນ້ອງແຕ້ມມັນລັດເດ້ ໄດ້ແຕ້ມໃດ ອັນນີ້ລວດລາຍຈະເນັ້ນຂອງນ້ອງແຕ້ມເນາະ. ຕັກແລ້ວກໍຕັກໄວ້ ຕັກແລ້ວກໍຕີໄວ້ໃນນັ້ນ ແລ້ວກໍຫຍິບເອົາໃນສ່ຽວຄືແບບນີ້ ໂອ້ ສ່ຽວໄປ. ເວລາພວກນ້ອງຈະມາຕັດອັນນີ້ ພວກນ້ອງເອົາຫຍັງມາແທກໃສ່? ອັນນີ້ນີ້ ບໍ່ແທກຫຍັງເລີຍ ບໍ່ໄດ້ແຕ້ມຫຍັງເນາະ ບໍ່ໄດ້ແຕ້ມກໍຕັດອອກມາ ມັນສະເໝີກັນເນາະ ຊັ້ນເນາະ ແຕ່ວ່າເຈົ້ານີ້ມັນສະເໝີກັນເນາະ. ກະເອົາເນາະ ເຈົ້ານີ້ເຮົາກໍຈຶ່ງມາຫຍິບໃສ່ນີ້ເນາະ. ຜ້າປົກຫົວ ຍາວເຕີບເນາະ ຈັກແມັດອະ? ອັນນີ້ນີ້ 3 ແມັດເຄິ່ງເນາະ. ລາຄາເທົ່າໃດຜ້າປົກ? ລາຄາ 600,000 ກີບ ໂຕສາມເລັບ. 600,000 ລາຄາ 600,000. ຜ້າປົກຫົວຄືແມ່ເຖົ້າໃຊ້ເນາະ. ແມ່ນ. ແພບູຮານ ອັນແຕ່ກ່ອນຍ້ອມເອົາອັນນັ້ນຫັ້ນນີ້ ອັນນັ້ນນີ້ເທົ່າໃດ? ບູຮານນີ້ອັນ 800,000 ກີບ ແລ້ວອັນ ມັນແພນີ້ມັນ ອັນນີ້ນີ້ແພຕະຫຼາດເນາະ. ອັນນີ້ 700,000 ແລ້ວກໍແພພື້ນບ້ານອັນນັ້ນ 800,000. ອັນນີ້ແບບປະຍຸກໃໝ່ເນາະ ມີຖົງ ມີຖົງເດ້. ບໍ່ເຄີຍຂາຍເທື່ອເນາະ ອັນນັ້ນເນາະ ອັນແບບປະຍຸກໃໝ່ເນາະ. ແມ່ນ. ປິ່ນຫຼັງ ງາມ ແບບແຂນຫາຍ. ເທົ່າໃດອັນນີ້ຊຸດໜຶ່ງ? ຂາຍເປັນຊຸດນີ້ ຊຸດໜຶ່ງເທົ່າໃດອັນນີ້? ຊຸດໜຶ່ງລ້ານໜຶ່ງອະ. ອັນນີ້ລ້ານໜຶ່ງ ຫຍິບໃຫ້ເລີຍເນາະ. ລ້ານໜຶ່ງ. ຳມັນໂຫສາ ພໍ່ປ້າ ລໍສາແລະຄູ່ກາ ອາດາຊອມຍອລໍຫື ອາມາຊອມຍອອາລີ ແມ່ນຸ່ມຕໍ່ຕໍ່ ໂອມາ ອາຄາແລະຄູ່ງາ ເສັງກາງໄມ້ ອາຄາຜົວ ຜົງສາລີ ມີເຊພໍ່ປ້າ ກໍຈໍຕ້ອງຕາ ຈໍແນຊາເອີງາ ອາມາອາດາ ຍໍຊາມີແນ ສອງໂມພໍ່ແກ ຕາຢາຈໍໂກມາເດ ຊີ້ນນັ້ນ 700,000 ດາລານາ ຈຸມເອີພໍ່ປ້າ ອີຄາຮອນແນ ອາຊອກາຈາເກີເກີ ເມື່ອຈໍແນ ສົ່ງຂາຍ ລາຄາເທົ່າໃດນີ້ 130,000 ອັນນີ້ 150,000 ຄິດວ່າຫຍິບໄປເລີຍບໍ່ແມ່ນເນາະ. ຫຍິບໄປເລີຍບໍ່ແມ່ນໄດ໋. ໂຕນີ້ອັນວາງໄປເປັນເສັ້ນ ອັນວາງໄປຕາມຂອບໂຕນີ້ ແລ້ວກໍຈຶ່ງແຊວໄປເນາະ. ນ້ອງບອກຊື່ ແຕ່ລະລາຍຫັ້ນຊື່ຕ່າງກັນນັ້ນເນາະ. ອັນນີ້ເອີ້ນວ່າລາຍແຊມາ ອັນນີ້ເອີ້ນລາຍແຊມາ. ຄວາມໝາຍວ່າຄືມືຕົກກຸມ ລາຍຕີນກົບ ອັນນີ້ລາຍມືບ້ານໄທອູ ເຊແມ່ອູ ອາຄາເຮີດອງຕາ ຊາເຮີທີກາ ອີນ້ອງນາ ແດຍາລາວແນ ລາຄາທີ່ແຊ ແດລູງາເລ ອາຍໍບໍລິສັດຮໍເຊ ນຶຄອນຊີລານີ ໂດຕາງາ ອາເດີ ອາຄາຊາແກ ຍຸມລາຮໍແນ ອາຊອງແທມີຊອງາ ລາວມີຂອງພໍ່ປ້າ ຄຳມັນຜູ້ສາ ອາມຍໍຢາເອີທີກາ ຊອມຍໍແອໂດຕານາ ມາຊີຍາເອີ ໄລມາຈອງາ ຍໍແຕ່ມືທາກາ ຍໍກາຍໍນາ ລາຄາເຊລາພາຍ ອາເຢີອາຍຽງ ຜູ້ການແນມາ ຄຳມັນຜູ້ສາ ແດຍາລາຊອແມ່ເດ ອາເຢີອາຍຽງ ຜູ້ການແນມາ ຄຳມັນຜູ້ສາ.